ພໍ່ເລີ່ມເລີຍ. ພິທີບາສີນີ້ ໜຶ່ງລະແມ່ນຕ້ອນຮັບແຂກຕ່າງບ້ານ ດາວທ້າວຕ່າງແດນ ທີ່ໄດ້ມາຢ້ຽມຢາມຫຼວງພະບາງ. ພິທີບາສີຈະໄດ້ເຮັດບາສີຕ້ອນຮັບ ເພື່ອຮຽກເອົາເຂົ້າເອົາຂວັນນັ້ນ ພວກທ່ານເດີນທາງໄກມາ ໃຫ້ຂວັນມາຢູ່ກັບເນື້ອກັບຄີງ. ແລ້ວພິທີບາສີນີ້ມັນ ນອກຈາກນີ້ແລ້ວຍັງມີພິທີຂຶ້ນເຮືອນໃໝ່ ພິທີແຕ່ງດອງ ແລະ ພິທີລູກຫຼານຈະໄປຮຽນຕ່າງປະເທດ ຈະໄດ້ເຮັດບາສີສູ່ຂວັນ. ໂດຍ. ແມ່ຍິງອອກຄຳເດືອນ. ເອົາ ພໍ່ເວົ້າໂລດ. ບັດນີ້ຄືເຮົາບາສີນີ້ ເຮົາຊິກະກຽມແບບໃດ ວິທີການກະກຽມຂອງເຮົານະ? ບາສີນີ້ແມ່ນກະຕຽມເຂົ້າຕົ້ມເຂົ້າໜົມ ຂັນດອກໄມ້ ແລ້ວກໍມີເງິນໃສ່ຫັ້ນ ບາງຮີດຂອງປະເພນີເດ້. ໂດຍ. ຂອງຫວານ ແລ້ວກໍມີເຫຼົ້າຂາວ ເຫຼົ້າເປັນສິລິມົງຄຸນ. ໂດຍ. ຝ້າຍມັດແຂນສີຂາວຫັ້ນ. ໂດຍ. ຂັນບາສີນີ້ມັນເປັນຖ່ານປຽບສະເໝືອນທາດຈອມສີນະ. ອໍ ທາດຈອມສີ. ຈະມີຂັນໝາກເບັງເນາະ. ເຈົ້າ ຂັນໝາກເບັງ. ທາງນີ້ເພິ່ນກໍໃສ່ເປັດໃສ່ໄກ່ບໍ່? ສົມມຸດເຮົາບາສີສູ່ຂວັນບ່າວສາວບໍ່ ຫຼືວ່າບາສີສູ່ຂວັນ ບາສີແຕ່ງດອງ ບາສີອອກຄຳເດືອນ ແລ້ວແມ່ນເພິ່ນໃສ່ຕົ້ມເປັດຕົ້ມໄກ່ຫວາ? ໃສ່ໄກ່ບ່າວໄກ່ສາວເນາະ ເອີ້ນ. ເຈົ້າ ເຈົ້າ ແລ້ວກໍຕົ້ມໄຂ່ອີກ. ອໍ ຕົ້ມໄຂ່. ແລ້ວບາສີຕ້ອນຮັບແຂກນີ້ເຮົາໃສ່ແຕ່ຂອງຫວານ. ອໍ ໂດຍ. ແຕ່ເຫຼົ້ານີ້ປະບໍ່ໄດ້ ເຫຼົ້ານັ້ນມັນເປັນ ເຫຼົ້າເປັນສິລິມົງຄຸນ. ອໍ ມັນ ຄວາມໝາຍຂອງພິທີແມ່ນເປັນພິທີອວຍພອນໃຫ້ກັນເນາະ. ເຈົ້າ ອວຍພອນໃຫ້ພວກທ່ານເດີນທາງມາແຕ່ໄກ ແລ້ວຊິເອີ້ນເອົາເຂົ້າເອົາຂວັນມາຢູ່ກັບເນື້ອກັບຄີງ ໃຫ້ເດີນທາງດ້ວຍຄວາມຕະຫຼອດປອດໄພ. ໂດຍ ໂດຍ. ເອົາ ຂອບໃຈພໍ່ ພໍ່ອັນນີ້ຫຍັງກໍລະ ພໍ່ລືມຊື່. ເຮືອງ ເຮືອງ. ພໍ່ເຮືອງເນາະ. ເຈົ້າ. ເປັນໝໍພອນເນາະ. ເຈົ້າ. ໂດຍ ຂອບໃຈພໍ່ຫຼາຍ. ເຈົ້າ.